ເອີຍ ບາດນີ້ເນາະ ເອົາ ນັ່ງເບິ່ງພໍ່ຕັດຫຍ້າ ທັງເຈືອງພຸ້ນພີ່ນ້ອງເອີຍ ຄ່ອຍໆ ຄ່ອຍໆ ເຮັດຫຍັງກໍມີຊ້ຳ ແຕກຈ້າ ເອົາ ເນາະ ສຳລັບທາງບໍ່ຊຽງກະໃນນາມຕາງໜ້າ ໃນນາມສະພານບຸນເນາະ ກະໄດ້ຮັບຂ່າວຈາກທາງທີມງານເນາະ ທາງຄອບຄົວຂອງທາງບ່າວບຸນບ້ານປ່າ ພີ່ນ້ອງເນາະ ກະໄດ້ສູນເສຍທາງພີ່ຊາຍໃຫຍ່ເນາະ ເຮັດວຽກເຮັດງານຢູ່ທາງຝັ່ງໄທ ເກີດອຸບັດຕິເຫດເສຍກະທັນຫັນເນາະ ພີ່ນ້ອງເນາະ ກະມີປະສົບການຫຼາຍສິ່ງຫຼາຍຢ່າງທີ່ຜ່ານມາ ໂດຍ ແລະກະມີແຕ່ວ່າອ້າຍຢາກບອກທາງອາເຈືອງ ແລະກະທາງນ້ອງຮັງນຳເນາະ ໂດຍ ແຈ້ງຢູ່ໃນຄລິບຊ່ອງອ້າຍເດີນີ້ກໍໄດ້ເນາະ ໂດຍ ຕັ້ງແຕ່ເຮົາຮູ້ຈັກກັນມາ ແລ້ວກະໃຜກໍຕາມແຕ່ທີ່ມີ ພີ່ນ້ອງເນາະ ຖືວ່າມາຕໍ່ກັນ ແລ້ວກໍມາພູດມາຄຸຍນຳກັນອີກເນາະ ສຳລັບເຄສຂອງທາງອາເຈືອງ ແລ້ວກໍທາງນ້ອງຮັງ ຢູ່ສະຖານທີ່ກະຕູບນ້ອຍ ລິມສະລາວເນາະ ພີ່ນ້ອງເນາະ ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ ມາພົບມາເຈີກັນອີກຄືເກົ່າຄືເດີມເນາະ ເອົາ ກະຈົບຈາກນີ້ແລ້ວກະຊິໄປສ້າງເສົາໃຫ້ທາງອາເຈືອງເນາະ ພີ່ນ້ອງເນາະ ງົບກະຕາມທີ່ທາງບໍ່ຊຽງແຈ້ງພີ່ແຈ້ງນ້ອງໄປຫັ້ນແຫຼະ ພີ່ນ້ອງເນາະ ເພາະວ່າຖ້າເບິດງົບນີ້ແຫຼະ ຖ້າວ່າງົບບໍ່ມີມາເພີ່ມເຕີມ ກະເຮົາກະຊິໄດ້ຊະລໍໄວ້ເນາະ ເຮົາເຮັດໄປຕາມງົບຕາມປະມານ ທາງຊ່ອຍທາງນ້ອງເພິ່ນເນາະ ພີ່ນ້ອງເນາະ ເອົາ ພໍດີວ່າກ່ອນອື່ນເນາະ ສຳລັບທາງບໍ່ຊຽງກະໃນນາມຕາງໜ້າ ໃນນາມສະພານບຸນເນາະ ກະໄດ້ຮັບຂ່າວຈາກທາງທີມງານເນາະ ທາງຄອບຄົວຂອງທາງບ່າວບຸນບ້ານປ່າ ພີ່ນ້ອງເນາະ ກະໄດ້ສູນເສຍທາງພີ່ຊາຍໃຫຍ່ເນາະ ເຮັດວຽກເຮັດງານຢູ່ທາງຝັ່ງໄທ ເກີດອຸບັດຕິເຫດເສຍກະທັນຫັນເນາະ ພີ່ນ້ອງເນາະ ໂດຍ ຈັ່ງໃດກະກ່ອນອື່ນກະຂໍສະແດງຄວາມເສຍໃຈທາງຄອບຄົວຂອງທາງບ່າວບຸນບ້ານປ່າ ທາງບ່າວຍາວ ທາງລຸງໜວດນຳເດີເນາະ ເອົາ ກະເບິ່ງເນາະ ທາງນ້ອງພະລັກເພິ່ນແອ່ວແຫຼະ ພີ່ນ້ອງເນາະ ມື້ນີ້ນະ ທາງນ້ອງອາເຈືອງ ເປັນພໍ່ລູກອ່ອນມື້ນີ້ເນາະ ພໍ່ລູກນ້ອຍ ເອົາ ສະບາຍດີ ໂດຍ ເປັນຈັ່ງໃດມື້ນີ້ ຄືໄດ້ຢູ່ກັບລູກມື້ນີ້ ເຮີ ບໍ່ ເອີຍ ເອົາ ເບິ່ງນີ້ໄມ້ກ່ອນ ຢາກຫຼິ້ນໄດ້ຫະ ເອົາລົດນ້ອຍເພິ່ນເຈົ້ານະໄປ ລົດນ້ອຍເຈົ້າຢູ່ໃສ ຢ່າດຶງໄມ້ຂ້ອຍເດີຫະ ເອົາລົດນ້ອຍໄດ້ໃຫ້ລາວຫຼິ້ນ ໂອເຄ ເອົາໄມ້ ບໍ່ຫຼິ້ນໄມ້ກະຢ່າ ພີ່ຈັບມາພີ່ກໍໄດ້ເບິ່ງ ຊິດິນ ເປັນຈັ່ງໃດມື້ນີ້ຄືໄດ້ອຸ້ມລູກ? ກະເມຍໄປຮູດເຂົ້າ ອໍ ທາງນ້ອງຮັງເນາະ ໂດຍ ນ້ອງຮັງເດີນທາງໄປຮູດເຂົ້າ ໂດຍ ອັນນີ້ເພາະວ່າເຂົ້າສອງສ່ວນເດ້ເນາະ ໂດຍ ນີ້ເຮົາຕ້ອງໄປຮູດເຂົ້າເຮົາມາໄວ້ກ່ອນເດ້ເນາະ ໂດຍ ໄວ້ເພື່ອໄດ້ກິນໄດ້ຈັກສອບເທົ່າໃດກໍຈັ່ງວ່າກັນເນາະ ໂດຍ ເພາະວ່າເພິ່ນແບ່ງໃຫ້ ເອົາ ຖືວ່າມື້ນີ້ກະໃນການທີ່ວ່າເຄຍຈັດແຈງບຸກເບີກທີ່ດິນແປງໃໝ່ກະ ລາວມາຈັກໂມງເມຍເຈົ້າ? ປະມານ 3 ໂມງ 4 ໂມງ ຄັນວ່າມາທັນແລ້ວກໍຈັ່ງບຸກເບີກຕໍ່ອີກເນາະ ໂດຍ ຄ່ອຍເຮັດຄ່ອຍໄປຫັ້ນແຫຼະ ໂດຍ ໄປພຸ້ນລະ ດຽວເອົາຄັນຈ້ອງໄປນຳກໍໄດ້ລະ ໂດຍ ເອົາຍ່າງໄປທີ່ໃໝ່ພຸ້ນແຫຼະເນາະ ໂດຍ ແຕ່ວ່າມີແນວມາພູດມາຄຸຍ ແຈ້ງນຳກັນພີ່ນ້ອງເອີຍເນາະ ພີ່ນ້ອງເນາະ ຊ່ວງນີ້ກະບໍ່ວ່າໃຜພີ່ນ້ອງເນາະ ທາງທີມງານມີແຕ່ແນວມໍລະສຸມ ບໍ່ແມ່ນເລື່ອງໃດກໍເລື່ອງໜຶ່ງ ບໍ່ແມ່ນເລື່ອງໜຶ່ງກໍເລື່ອງສອງ ເກີດແກ່ໃນຄອບຄົວ ໂອ້ ມັນບໍ່ເປັນໃນຄອບຄົວເຮົາ ກໍເປັນໃນຄອບຄົວແບບຍາດພີ່ນ້ອງຊີ້ນະ ພີ່ນ້ອງເອີຍ ເຮົາກໍປະຖິ້ມບໍ່ໄດ້ ເຮົາຕ້ອງເບິ່ງຕ້ອງແຍງ. ເຮົາກໍມີແຕ່ວ່າເຮົາເປັນກຳລັງໃຈຫັ້ນແຫຼະພີ່ນ້ອງເນາະ ເພາະວ່າທາງເຂົາເຈົ້າກໍຊິເດີນທາງຂ້າມໄປທາງຝັ່ງໄທມື້ນີ້ແຫຼະພີ່ນ້ອງເນາະ ທາງເຂົາບໍ່ບຸນບ້ານປ່າ ເດີນທາງເມືອແຕ່ເຊົ້າແຫຼະ. ແຕ່ບໍ່ຊຽງກໍຢູ່ພີ້ເນາະ ກັບບໍ່ຈັນ ລຸງກັບບໍ່ເຜິ້ງເນາະ ສອງສາມຄົນ. ມື້ນີ້ລາວກໍອາດຈະໄດ້ເອົາລູກກ່ອນນີ້ແຫຼະ ທາງອາເຈືອງກະ ທາງອອກທາງເຂົ້າກະ ດຽວຈັ່ງຖາມລາວເບິ່ງອີກເທື່ອໜຶ່ງເນາະ. ໃຊ່ ໃຊ່ຢູ່ ຝົນບໍ່ຕົກເນາະ. ໂດຍ. ເມື່ອວານນີ້ເຮົາຖາງໄດ້ນີ້ໜ້ອຍໜຶ່ງພີ່ນ້ອງເອີຍເນາະ ເມື່ອວານນີ້ ທາງນີ້ແຫຼະ ແຕ່ວ່າອັນບໍ່ແລ້ວຈັ່ງຖາມລາວໂຕນີ້ເນາະ. ໂດຍ. ວ່າລາວຊິເອົາອັນ ເອົາໄວ້ປູກບໍ່ ຫຼືວ່າບໍ່ໄດ້ເອົາໄວ້ປູກເນາະ. ໂດຍ. ບາງເທື່ອເຮົາຕັດບັດມັນຊິຍາກອີກເດ້ເນາະ. ໂດຍ. ໄປລະໄປ ມີແຕ່ວ່າອັນນັ້ນກໍເອົາເຄື່ອງຕັດຫຍ້າເນາະ. ໂດຍ. ຕັດກໍແມ່ນວ່າໄດ້ແລ້ວນີ້ພີ່ນ້ອງ ຕອນທີແລກຄິດວ່າຊິໄດ້ຕັດກໍໄຜ່ນີ້ເນາະ. ໂດຍ. ບໍ່ໄດ້ເອົາລົງຊ້ຳ. ນີ້ແຫຼະນະ ໂອ້ ເຢັນຢູ່ເດ້ນີ້ເນາະ. ໂດຍ. ໂອ້ ນີ້ຄັກເດ້ນີ້ ຄັນຊີ້ນີ້ບໍ່ມີດອກຍຸງເນາະ. ໂດຍ. ເຮົາທຳຄວາມສະອາດເດ້ແຖວນີ້. ເອົາ ນັ່ງລົງກ່ອນກໍໄດ້ ແຖວນີ້ແຫຼະ. ລະຫວ່າງຢູ່ກະຕູບພຸ້ນກັບຢູ່ພີ້ນີ້ ອັນໃດຮ້ອນກວ່າກັນລະ? ພຸ້ນຮ້ອນກວ່າ. ຢູ່ກະຕູບບໍ່? ໂດຍ. ຕົວນີ້ເຢັນ. ໄປແຕ່ເຊົ້າພຸ້ນເນາະ ທາງອັນເມຍເຈົ້າເນາະ. ໂດຍ. ຕົວນີ້ກໍໃຫ້ມັນ ອີຫຍັງເກາະ ໃຫ້ມັນແຫ້ວກ່ອນເນາະ. ໂດຍ. ແລ້ວກໍຈັ່ງຈູດ. ໂດຍ. ພວກກ້ວຍນີ້ຄັນວ່ານັ້ນນະກໍ ມັນຈຳເປັນກໍຕັດເອົາເລີຍໂລດແຫຼະ. ໂດຍ. ດຽວເຮົາກໍຕ້ອງມ້າງອອກຢູ່ແລ້ວ. ຫຍ້າມາຕັດໆ ຫາຄາດມາກວດບາດນີ້ ຄາດກໍຫາຊື້ຍາກເລີຍພີ່ນ້ອງ ຢູ່ແຖວນີ້ ຈັກເຮົາຊິຫາຊື້ຢູ່ໃສ. ເປັນຈັ່ງໃດ ຝັນດີຢູ່ບໍ່ມື້ຄືນນີ້? ບໍ່ຝັນຫຍັງ. ຝັນຫຍັງເລີຍ? ໂດຍ. ໂອ້ຍເນາະ ແລ້ວ ແລ້ວສະບາຍພີ່ນ້ອງ. ບໍ່ຝັນຫຍັງເລີຍ. ອ່ະ ເບິ່ງກ່ອນ. ອ່ະ ບໍ່ຊຽງນັ່ງນຳກ່ອນຊະເນາະ. ໂດຍ. ມື້ນີ້ອາດຈະໄດ້ນັ່ງພູດຄຸຍນຳກັນພີ່ນ້ອງເນາະ ເລື່ອງບຸກເບີກນີ້ກະຈັ່ງຊີ້ແຫຼະ ນີ້ຍາກຄົນນ້ອຍຈັ່ງຊີ້ແຫຼະເນາະ. ໂດຍ. ເນາະ ຍາກເຈົ້າຫັ້ນແຫຼະບາດນີ້ ວຽກບໍ່ເລີນຊ່ຳໃດບາດນີ້. ນອນແລ້ວບໍ່ນີ້ ແຕ່ເຊົ້າມານີ້? ນອນແລ້ວ. ນອນແລ້ວ. ໂດຍ. ຕື່ນມາແລ້ວກໍກິນເຂົ້າ. ແໝ່ ມັກແທ້ໃດລົດນີ້ ນີ້ປັບລົດ ຈັກໜ້ອຍກໍຍ່າງໄດ້ ຈັກໜ້ອຍນີ້ແປັບດຽວເດ້ນີ້. ໂດຍ. ນະ ເຮົາກະໄອເດ້ພີ່ນ້ອງ ບໍ່ສຳບາຍ. ສຳລັບທາງງົບຊື້ລົດຂອງທາງລຸງສອນກະຍັງຄືເກົ່າພີ່ນ້ອງເນາະ ຍັງບໍ່ທັນມີຫຍັງມາເພີ່ມເຕີມເດີພີ່ນ້ອງເດີເນາະ. ຫຼາຍຜູ້ຫຼາຍຄົນກໍວ່າຢາກເອົາລົດຂອງໄທໃຫ້ທາງນ້ອງເພິ່ນເລີຍວ່າຊັ້ນພີ່ນ້ອງເນາະ. ກະເຮົາມາໄລ່ເບິ່ງ ຢ້ານວ່າງົບມັນກະສູງພີ່ນ້ອງເອີຍ ແລ້ວກະຢ້ານມັນບໍ່ພຽງພໍເນາະ. ຕອນນີ້ກໍມີຢູ່ 9 ລ້ານກັບ 1000 ບາດ ໃນຕອນນີ້ພີ່ນ້ອງເອີຍເນາະ ກໍຍັງຂາດຢູ່ປະມານຈັກ 7 ລ້ານ 7 ລ້ານກີບ ຖືວ່າຍັງຂາດຫຼາຍຢູ່ເນາະ. ຖ້າວ່າໄດ້ມາກໍແມ່ນຊິເອົາຕາມທີ່ເຮົາເວົ້າຫັ້ນແຫຼະພີ່ນ້ອງເນາະ ກໍຄ່ອຍມາຄ່ອຍຂີ່ຄ່ອຍໄປຫັ້ນແຫຼະ. ຂໍໃຫ້ມີໃໝ່ຊະພີ່ນ້ອງເນາະ ຄັນຊິເວົ້າແລ້ວກໍ ດຽວທີມງານກໍຊິເຂົ້າມາອີກທາງບໍ່ຈັນ ເຂົ້າມາ ໂດຍ ພູດມາຄຸຍແຈ້ງນຳກັນເນາະ. ໂດຍ. ຫຼັກໆເລີຍກໍແມ່ນຢາກດັນທາງບ້ານເຮືອນຊານຫັ້ນແຫຼະ ບາດນີ້ພີ່ນ້ອງເນາະ. ເຮືອນຊານນີ້ເຮັດແບບກະທັດລັດພີ່ນ້ອງເນາະ ເອົາ 4 ຄູນ 6 ເນາະ 4 ຄູນ 6 ພີ່ນ້ອງເອີຍ ເຮືອນລາວນີ້ເອົາ 4 ຄູນ 6 ຫົກເສົາ 4 ຄູນ 6 ເນາະ. ກໍຫຼາຍຜູ້ຫຼາຍຄົນກໍວ່າເຮັດເຮືອນຫົກເສົານີ້ມັນ ເຮືອນຫົກເສົາຫົກຕົ້ນນີ້ມັນບໍ່ດີບໍ່ງາມວ່າຊັ້ນ. ກໍຈັກເຮົາຊິເວົ້າໄປແນວທາງໃດພີ່ນ້ອງເນາະ. ຢາກໃຫ້ມັນງາມກໍ 12 ຕົ້ນພຸ້ນແຫຼະພີ່ນ້ອງເອີຍເນາະ ແຕ່ວ່າເຮົາເວົ້າເລື່ອງປັດໄຈສັດທາ ໂດຍ. ເງິນນີ້ແຫຼະພີ່ນ້ອງເອີຍເນາະ ເອົາຫົກນີ້ກະຢູ່ກະໂອເຄແລ້ວພີ່ນ້ອງເອີຍ ຈັ່ງຕໍ່ເຕີມເອົາ ຫຼືວ່າຢູ່ໄປແລ້ວວ່າຫົກຕົ້ນຫົກເສົານີ້ ທາງຄອບຄົວຢູ່ບໍ່ເຢັນເປັນສຸກ ກິນບໍ່ແຊບບໍ່ນົວ ໂດຍ. ມັນກະບໍ່ກ່ຽວກັນນະພີ່ນ້ອງ ມັນກະຂຶ້ນຢູ່ກັບເຮົາເອງເນາະ ໂດຍ. ເພາະວ່າເຮົາເຮັດຫຍັງເຮົາກະຮູ້ຢູ່ແລ້ວເນາະ ໂດຍ. ບໍ່ຖິ້ມລົງ ບໍ່ຖິ້ມລົງລູກ ບໍ່ຖິ້ມລົງ. ລຸງຂີ້ຄ້ານເກັບເດ້ນີ້ ເອົາມາດິນນີ້. ເຮົາກະຊິຈັດແຈງເບິ່ງພີ່ນ້ອງເນາະ ເງິນຈຳນວນທີ່ຍັງເຫຼືອຢູ່ ກະຊິໄປສັ່ງເສົາໄວ້ກ່ອນ ຈັກມື້ແລ້ວຫາກຊິສັ່ງໄວ້ກ່ອນ ແລ້ວກະຈາກນັ້ນກະຊິໄປສັ່ງໄມ້ເສົາ ໂດຍ. ເປັນເສົາ ເສົາຕໍ່ຫັ້ນແຫຼະ ປະມານ 3 ແມັດ ເຜື່ອໄວ້ພີ່ນ້ອງ 3 ແມັດ ເຜື່ອໄວ້ ແລ້ວໃຫ້ເຂົາເຈົ້າມາຕັດມາກຽນຫັ້ນແຫຼະເນາະ ໂດຍ. ແຖວນີ້ນີ້ນ້ຳຖ້ວມບໍ່ລະ? ນ້ຳຖ້ວມ. ແຕ່ວ່າຖ້າເຮົາເຮັດສູງນີ້ກໍຊິໂອເຄຢູ່ດອກເນາະ ໂດຍ. ອັນນ້ຳຄອງໂຕນີ້ນີ້ມັນມາຈາກອັນຫວຽດນາມບໍ່? ໂດຍ ມັນມາຈາກທະເລ ທະເລ ແລ້ວກະມາຈາກຫວຽດນາມ ມັນຍື່ຂຶ້ນມາແມ່ນບໍ່? ໂດຍ. ອໍ ມີແຕ່ເຮົາເຮັດເສົາ ອັນນີ້ກໍບໍ່ເຊັງຊິສັ່ງ 2 ແມັດ 50 2 ແມັດ 50 ກໍພັງລົງປະມານ 30 ເຊັນເນາະ ໂດຍ. ກໍເຫຼືອຢູ່ 2 ແມັດ 20 ໂອ້ ຖືວ່າສູງແລ້ວນີ້ກໍເນາະ ໂດຍ. ເຮົານີ້ກໍສູງແຄ່ 160 ນິດໜ້ອຍໜຶ່ງພີ່ນ້ອງ ມັນ 2 ແມັດປາຍພຸ້ນ ໂອ້ ກໍຖືວ່າໂອເຄແລ້ວເນາະ ໂດຍ. ເພື່ອກັນນ້ຳຖ້ວມໄວ້ພີ່ນ້ອງເອີຍ. ໃສ່ນີ້ ກ້ວຍນີ້ສຸກແລ້ວບໍ່ນີ້ ເອີ ກ້ວຍນ້ອງສອນເດ້ນີ້ ເອີຍເນາະ. ມື້ນັ້ນຄືເຫັນໃຜກໍມາຢ້ຽມຢາມ? ເອື້ອຍລາວ ເອື້ອຍເມຍຂ້ອຍ ທາງບ້ານແກ້ງຫຼວງພຸ້ນບໍ່? ໂດຍ. ເພິ່ນມາດິນມາຢາມ ມາໄດ້ພີ່ນ້ອງເນາະ ມາຢ້ຽມມາຢາມທາງຫຼານ ເພາະວ່າຄົນເຮົາຮູ້ຈັກກັນແນ່ ທາງອັນ ຖ້າວ່າທາງບ້ານລາວຫຼວງ ທາງບ້ານນ້ອງປູນານີ້ ບໍ່ຊຽງຮູ້ຈັກເບິດພີ່ນ້ອງເອີຍ ມາຢ້ຽມມາຢາມນີ້ກໍໄດ້ ມັນກໍບໍ່ໄດ້ໄກປານໃດເນາະ ໂດຍ. ເອີຍ ບໍ່ໄດ້ເຮັດວຽກເລີຍມື້ນີ້ ແລ້ວແລ້ວມື້ນີ້. ອັນພໍ່ກັບແມ່ກໍໄປເຮັດວຽກຄືກັນບໍ່ລະເຈົ້າ? ໂດຍ ໄປ. ເອົາງ່າຍໆຊະ ບໍ່ມີໃຜເບິ່ງໃນບາດນີ້ເນາະ ໂດຍ. ບໍ່ມີໃຜເອົາ ເພາະວ່າທາງອ້າຍເຈົ້າກະ ລາວກໍເອົາລູກລາວເນາະ ໂດຍ. ລາວກໍຢູ່ເຮືອນຫັ້ນບໍ່? ຢູ່ ແຕ່ວ່າດຽວນີ້ລາວໄປແກ່ເຂົ້າ ມີແຕ່ນ້ອງ ນ້ອງກໍເອົາລູກລາວແລ້ວ. ແກ່ເຂົ້າແກ່ນ້ຳເນາະ ໂດຍ. ໂອ້ ເນາະ ບໍ່ຊຽງບໍ່ໄດ້ຊື້ຫຍັງມາເລີຍນີ້ເນາະ ກິນເຂົ້າກິນນ້ຳແລ້ວບໍ່? ກິນແລ້ວ ຮຽບຮ້ອຍແລ້ວເນາະ ໂດຍ. ທາງເຂົາບ່າວບຸນກະເມືອມື້ວານນີ້ກະທັນຫັນ ໂດຍ. ເພາະວ່າທາງອ້າຍລາວ ອ້າຍໃຫຍ່ເຮັດງານຢູ່ຝັ່ງໄທແຫຼະ ເພິ່ນເສຍຊີວິດກະທັນຫັນ. ໂດຍ. ອາດຈະກ່ຽວກັບຕາມທີ່ບ່າວບຸນເລົ່າໃຫ້ຟັງນີ້ ແບບເອົາສະຫວ່ານໄປຍິງກຳແພງ. ໂດຍ. ກຳແພງ ແລ້ວບາດນີ້ກຳແພງລົ້ມທັບ ອາດຈະແມ່ນໃສ່ແຖວຄໍແຖວຫຍັງຫັ້ນແຫຼະ. ໂດຍ. ປ້ຳຫົວໃຈຢູ່ພີ່ນ້ອງ ແຕ່ວ່າກໍບໍ່ທັນເນາະ ເພາະວ່າມັນກຳແພງມັນໃຫຍ່. ລາວກໍເລີຍກັບເມືອພຸ້ນແຫຼະ ກັບເມືອບ້ານ ແລ້ວກໍຊິຂ້າມໄປໄທອີກ. ໂດຍ. ຂ້າມໄປເບິ່ງສົບງານອ້າຍພຸ້ນແຫຼະ ໜ້າຈະຢູ່ເຂດແຖວພະລາມ 2 ພີ່ນ້ອງເອີຍເນາະ ຕາມທີ່ນີ້ ເປັນກຳລັງໃຈໃຫ້ເນາະ ແລ້ວກະເສຍໃຈນຳພີ່ນ້ອງເອີຍເນາະ ວ່າກະເພາະວ່າໄປແບບກະທັນຫັນເນາະ ໄປແບບບໍ່ໄດ້ກ່າວ ບໍ່ໄດ້ບອກ ບໍ່ໄດ້ລາຫຍັງ ບໍ່ໄດ້ສັ່ງລາຫຍັງ ມັນເຈັບໃຈເດ້ພີ່ນ້ອງເອີຍເນາະ. ມັນບໍ່ໄດ້ແຕກຕ່າງແບບທີ່ເຮົາສ້າງຄວາມງາມຄວາມດີໃຫ້ຄົນອື່ນ ແລ້ວເຂົາມາຫັກຫຼັງ ແລ້ວກໍເນລະຄຸນແບບຊີ້ ມັນເຈັບໃຈເດ້ ຄັນຊິເວົ້າກັນ. ມັນກະມີປະສົບການຫຼາຍສິ່ງຫຼາຍຢ່າງທີ່ຜ່ານມາ. ໂດຍ. ແລ້ວກະມີແຕ່ວ່າອ້າຍຢາກບອກທາງອາເຈືອງ ແລ້ວກະທາງນ້ອງຮັງນຳເນາະ. ໂດຍ. ແຈ້ງຢູ່ໃນຄລິບຊ່ອງອ້າຍເດີນີ້ກໍໄດ້ເນາະ. ໂດຍ. ຕັ້ງແຕ່ເຮົາຮູ້ຈັກກັນມາ ແລ້ວກະໃຜກໍຕາມແຕ່ທີ່ມີພະຄຸນນຳ. ໂດຍ. ເນາະ ຫ້າມເນລະຄຸນກັບຜູ້ທີ່ເພິ່ນຊ່ອຍນັ້ນລະເດີ. ໂດຍ. ໃຫ້ຮູ້ຈັກ ໂດຍ. ອ່ອນນ້ອມຖ່ອມຕົນ ເວົ້າງ່າຍ ສອນງ່າຍ ສອນຟັງ. ໂດຍ. ຮູ້ຈັກໄຫວ້ ຮູ້ຈັກເຄົາລົບຜູ້ມີພະຄຸນ. ໂດຍ. ບໍ່ວ່າຊິເປັນເມຍ ບໍ່ວ່າຊິເປັນລູກເຕົ້າໃຜກໍແລ້ວແຕ່ທີ່ເພິ່ນເຂົ້າມາແລ້ວນີ້ ເພິ່ນມີພະຄຸນນຳເຮົາ ແລະ ເຮົາຮູ້ຈັກບຸນຄຸນຕອບແທນເພິ່ນ. ໂດຍ. ເພາະວ່າເຮົາບໍ່ມີຫຍັງເດ້ທີ່ຈະຊ່ອຍເພິ່ນ ແມ່ນບໍ່ລະ? ໂດຍ. ມີແຕ່ເພິ່ນມາຊ່ອຍເຮົາ ແລະ ເຮົາກະຈັກຊິຊ່ອຍຫຍັງ ມີແຕ່ວ່າ ໜຶ່ງ ກະມີແຕ່ວ່າຄຳເວົ້າຄຳຈາ ໃຫ້ເຄົາລົບຊຶ່ງກັນແລະກັນ ແລະ ບໍ່ໃຫ້ມີແນວທີ່ມັນບໍ່ດີບໍ່ງາມເນາະ. ໂດຍ. ໃຫ້ຮັກແພງເບິ່ງແຍງກັນເນາະ ຄືເພິ່ນເວົ້າຫັ້ນແຫຼະ. ໂດຍ. ໃຫ້ເຄົາລົບຜູ້ມີພະຄຸນຫັ້ນແຫຼະ. ແລ້ວກໍລາງເທື່ອຜູ້ເພິ່ນເຫັນເພິ່ນກໍບໍ່ຕິເນາະ. ໂດຍ. ເພິ່ນກໍເສຍໃຈ ແລ້ວກໍບໍ່ຢາກໃຫ້ພົບເຈີ ບໍ່ຢາກເຫັນເນາະ. ແລ້ວກໍເລື່ອງນີ້ເຮົາກໍວ່າຍັງຊິຕິດຕາມເບິ່ງນຳກັນຍາວໆຢູ່ດອກເນາະ. ໂດຍ. ນີ້ກໍເບິ່ງນຳກັນຫັ້ນແຫຼະພີ່ນ້ອງເອີຍ ວ່າຊິເປັນຈັ່ງໃດ. ເຮົາກໍເຮັດໄປຕາມງົບຕາມປະມານ ແຕ່ງົບນີ້ ບໍ່ຊຽງນີ້ໄລ່ເບິ່ງນີ້ກໍຊິສັ່ງເສົານີ້ກໍຊິໄດ້ຢູ່ພີ່ນ້ອງ ສັ່ງເສົາ ເສົາປູນ ແລ້ວກໍເສົາໄມ້ເນາະ. ໂດຍ. ຈະໄດ້ຢູ່ນະ. ນີ້ມີຫຍັງກໍດຽວເຮົາຊິແຈ້ງຕາມຂັ້ນຕອນຕໍ່ໄປເນາະ. ເມື່ອຍຢູ່ບໍ່? ບໍ່ລະ ເມື່ອຍຢູ່ບໍ່ເຈົ້ານະ? ບໍ່ຊຽງຖາມ. ເມື່ອຍຢູ່. ຮະ? ເມື່ອຍ. ເມື່ອຍຢູ່ບໍ່? ໂດຍ. ແບບເຮັດງານບໍ່ໄດ້ພັກ. ເລີ່ມແລກໆກໍຊິປະມານນີ້ແຫຼະ. ໂດຍ. ເພາະວ່າມັນເອົາງ່າຍໆຊະນີ້ ໃຫ້ເຮົາທ່ອງຈຳໄວ້ໃນໃຈໄດ້ວ່າ ເມື່ອຍ. ໂດຍ. ເມື່ອຍກັບຄົນທີ່ເພິ່ນຊ່ອຍ. ໂດຍ. ແລະເຮົາໄດ້ດີນີ້ ເຈົ້າວ່າຍອມຮັບບໍ່? ເຈົ້າວ່າຊິເລືອກເອົາເມື່ອຍບໍ່ ຫຼືວ່າບໍ່ເລືອກ? ບໍ່ແຫຼະ. ຮະ? ບໍ່ເລືອກແຫຼະ. ບໍ່ ຂ້ອຍຊິຖາມເຈົ້າໃໝ່ໆ ເຈົ້າຍອມເມື່ອຍກັບຄົນທີ່ເພິ່ນຊ່ອຍ ເພິ່ນມີພະຄຸນກັບເຈົ້ານີ້ ເຈົ້າຊິເລືອກເອົາແບບໃດ? ເອົາ ເລືອກຜູ້ທີ່ຊ່ອຍ. ເລືອກຜູ້ທີ່ຊ່ອຍ ແລ້ວເຈົ້າຍອມເມື່ອຍ ເຈົ້າເອົາບໍ່? ໂດຍ. ແນ່ ຄັນເຈົ້າບໍ່ເມື່ອຍນີ້ເຈົ້າບໍ່ໄດ້ໃດ໋. ໂດຍ. ອັນນີ້ບໍ່ຊຽງເວົ້າຕົງໆເລີຍໄດ໋ນີ້ນະ. ໂດຍ. ເປັນຫຍັງຈັ່ງເວົ້າຈັ່ງຊີ້? ເພິ່ນຊ່ອຍແລ້ວ ເຮົາອັນໃດເຮົາຊ່ອຍໄດ້ ເຮົາກໍເຮັດເລີຍເນາະ. ໂດຍ. ບໍ່ຕ້ອງລໍໃຫ້ເພິ່ນບອກເພິ່ນສອນ ໃຫ້ເພິ່ນບຸກເລີຍໂລດ ເຕັມທີ່ໂລດ. ໂດຍ. ມັນເມື່ອຍກໍເມື່ອຍແຄ່ຊົ່ວຄາວຊື່ໆດອກ. ໂດຍ. ເມື່ອຍແຕ່ຕອນເຮັດ ເວລາເມືອນອນແລ້ວເຮົາກໍເຊົາເມື່ອຍ. ໂດຍ. ມັນເປັນກັນທຸກຄົນຫັ້ນແຫຼະ ແຕ່ວ່າຢ່າໄປທ່ອງໃນໃຈວ່າ ໂອ້ ເມື່ອຍ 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 ມັນກາຍເປັນເມື່ອຍແລ້ວ ມັນເມື່ອຍຍັງບໍ່ພໍແລ້ວບາດ ຕາມມາມັນຂີ້ຄ້ານນຳແລ້ວບາດນີ້. ໂດຍ. ຂີ້ຄ້ານຍັງບໍ່ພໍແລ້ວ ຜິດກັນກັບລູກເມຍແລ້ວບາດນີ້. ໂດຍ. ແມ່ນ. ມັນຊິຕາມມາແບບນີ້ໄດ໋. ໂດຍ. ມັນຊິໄລ່ມາຕາມສະເຕັບ. ໂດຍ. ແລກໆນີ້ເລີ່ມເບື່ອແມ່ນບໍ່? ໂດຍ. ແລກໆນະເຮັດນີ້ ໂອ້ ຮູ້ສຶກວ່າດີ. ໂອ້ ດີຫຼາຍ. ເລີ່ມມາມັນຊິເລີ່ມເບື່ອແລ້ວບາດນີ້. ໂດຍ. ເລີ່ມເບື່ອ ເລີ່ມຂີ້ຄ້ານແລ້ວ ແບບບໍ່ຢາກເຮັດແລ້ວ. ອັນນີ້ແຫຼະ ມັນເລີ່ມ ນິໄສເຮົາມັນເລີ່ມປ່ຽນເດ້. ໂດຍ. ມັນຊິເລີ່ມໃຫ້ເຈົ້ານັ້ນ ເລີ່ມແບບ ພຶດຕິກຳຂອງເຈົ້ານະ ແບບໄປແນວທາງທີ່ບໍ່ດີແລ້ວ ອັນນີ້ ຕອນນີ້ນະ. ໂດຍ. ມັນເລີ່ມເບື່ອເລີ່ມໜ່າຍແລ້ວກໍມັນຊິມາ ມັນຄືບໍ່ຊຽງເວົ້າກີ້ນີ້ແລ້ວ ມັນຊິໄຫຼມາໄດ້ເລີຍ. ໂດຍ. ຈາກເບື່ອແລ້ວກໍເຊັງ ເຊັງແລ້ວກໍຂີ້ຄ້ານແລ້ວກໍ ໂດຍ. ເອົາໄປມາຜິດກັນລູກເມຍແລ້ວບາດນີ້. ໂດຍ. ມັນຊິເປັນໄປຕາມສະເຕັບດອກເນາະ ແຕ່ວ່າເຮົາຄວບຄຸມເອົາເນາະ ແຕ່ລະຄົນ ໂດຍ ເພິ່ນກໍອັນນີ້ຫັ້ນແຫຼະ ກໍຊິຜ່ານພົ້ນ ມັນກໍບໍ່ແມ່ນຫຼາຍສິ່ງຫຼາຍຢ່າງເນາະ. ໂດຍ. ມັນບໍ່ແມ່ນງ່າຍໆ. ເອົາ ຈິມາ ຈິ ຈິ ລົງມາ. ດຽວຈັ່ງເມືອແລ້ວອາບນ້ຳໃຫ້ລາວເດີ. ໂດຍ. ດຽວຊ່ວງປະມານຊ່ວງແລງໆພຸ້ນແຫຼະ ດຽວບໍ່ຊຽງຊິເຂົ້າມາອີກເທື່ອໜຶ່ງເນາະ. ເພາະວ່າທາງບໍ່ຈັນກໍຊິເຂົ້າມາຖ່າຍທຳຢູ່ນີ້ຢູ່ພີ່ນ້ອງ ແລ້ວກໍມາຖາມພູດຄຸຍງົບປະມານນຳກັນເນາະ ແຈ້ງພີ່ແຈ້ງນ້ອງນຳກັນຫັ້ນແຫຼະ. ນີ້ແຫຼະ ໄປຂຸດເຂົ້າຂຸດນ້ຳ ກໍເຮັດຕົວນັ້ນນຳເນາະ. ໂດຍ. ເພາະວ່າຕອນນັ້ນເຂົ້ານ້ຳນີ້ປະບໍ່ໄດ້ເດ້ ຕົວນັ້ນນະ. ໂດຍ. ເຮັດຕົວນັ້ນໂລດ ເອົາເຂົ້າມັນແລ້ວເບິດກ່ອນກໍໄດ້. ຕົວນີ້ກໍເຮົາຈັ່ງຄ່ອຍເຮັດໄປກໍໄດ້ ຕົວນີ້. ເມຍເມືອແລ້ວກໍເຮົາຊິເຮັດຢູ່ນີ້ຕອນແລງ. ເຄື່ອງຕັດຫຍ້າມີບໍ່ຊະນີ້ນະ? ຢາກຢືມຂອງອ້າຍ. ເຈົ້າເບິ່ງຄັກໆເດີ ຢ່າວ່າມີເສດເຫຼັກເສດຫຍັງເດີ. ໂດຍ. ມີໄມ້ມີຫຍັງຕົວໃດ ມັນຄືເຈົ້າເກັບອອກແລ້ວກໍຈັ່ງມາຕັດ. ໂດຍ. ຕັດແລ້ວຈັ່ງກວາດ. ໂອ້ ຄັນເອົາກໍໄຜ່ຕົວນີ້ອອກນີ້ ມອງນີ້ທະລຸເຫັນໄດ້ເດ້ເນາະ. ໂດຍ. ແປນໄດ້ເດ້ນີ້ ສຳບາຍຢູ່ເດ້ນີ້ພີ່ນ້ອງ. ນີ້ ກໍໄຜ່ຕົວນີ້ ເພາະວ່າທາງອັນລາວນີ້ໃຫ້ຕັດອອກຢູ່ແລ້ວເນາະ. ໂດຍ. ຕັດອອກຢູ່ແລ້ວ ກໍນີ້ນີ້ ຕັດອອກໄປນີ້ກໍໝ່ອງຫຼັກຫັ້ນແຫຼະ ໝ່ອງຫຼັກແດນ. ຫຼັກນີ້ກໍບໍ່ແລ້ວ ເຮົາຈັ່ງຫາຫຼັກດີມາຝັງອີກເທື່ອໜຶ່ງເນາະ. ໂດຍ. ເຮົາຈຳໄວ້ກ່ອນຊ່ວງນີ້ກັນ ບໍ່ມີ ເຮົາເຮັດວຽກຕໍ່ເປັນງານໜ້າຫຼັກກ່ອນ. ເປັນຈັ່ງໃດເນາະ? ເອົາ ເສື້ອນີ້ບໍ່ແມ່ນໃສ່ແຕ່ມື້ວານນີ້ບໍ່ຈັກບໍ່? ໂດຍ. ບໍ່ໄດ້ຖອດບໍ່? ຖອດຢູ່. ບໍ່ ນຶກວ່າບໍ່ໄດ້ຖອດນະ. ບ້າ ມັນນອນກາງຄືນແລ້ວກໍມັນ ຖອດ ເສື້ອແກະອອກມາ. ໃຫ້ດອກເສື້ອມີຫຼາຍໂຕເລືອກໃສ່ເອົາເນາະ. ໂດຍ. ສຽງຫຍັງ? ເນາະ ໄປຊະພີ່ນ້ອງເອີຍເນາະ ມີຫຍັງຈັ່ງໃດກະດຽວຊ່ວງແລງໆພຸ້ນແຫຼະ ດຽວບໍ່ຊຽງຊິເຂົ້າມາອີກເທື່ອໜຶ່ງເດີ. ໂດຍ. ທາງລຸງເມຍຈະມາພຸ້ນແຫຼະ ເຮົາຈັ່ງມາເບິ່ງນຳກັນໂຕນີ້ອີກເນາະ. ໂດຍ. ຊ່ວງເຊົ້າໃນຊ່ວງທ່ຽງລົງໄປນີ້ກະເອົາລູກເອົາເຕົ້າກ່ອນເນາະ. ໂດຍ. ເພາະວ່າເຂົ້ານ້ຳຊຳປານີ້ຕ້ອງເຮັດກ່ອນໄດ໋ພີ່ນ້ອງ ປະໄວ້ນີ້ມັນຕຶກເນົ່າຕຶກງອກມານີ້ ເສຍຫາຍໄດ໋ເນາະ. ໂດຍ. ດີແລ້ວ ດີແລ້ວເນາະ ຊ່ອຍກັນ ຊ່ອຍກັນ. ສາມີແຕ່ວ່າລາພີ່ລານ້ອງເດີ ອາເຈືອງເດີ. ໂດຍ ສະບາຍດີ. ໂດຍ ເອົາ ຕາມນັ້ນແຫຼະພີ່ນ້ອງເອີຍ. ເອົາ ສັ່ງເຂົ້າມາກ່ອນເດີ. ໂດຍ. ນັ່ງຢູ່ນີ້ກ່ອນກໍໄດ້ ຈັ່ງເທື່ອບໍ່ຈັນມາ ເພິ່ນຊິເຂົ້າມາພູດຄຸຍຢູ່ນີ້. ໃຄເດ່ນ ແຕ່ວ່າມີຮົ່ມຢູ່ນີ້ເນາະ ຮົ່ມກໍໄຜ່ນີ້ທຳໃຫ້ເຮົາມີໝ່ອງຊົນໝ່ອງເຊົາ ພີ່ນ້ອງເອີຍ ສະດວກສະບາຍແດ່ຈັກໜ້ອຍ. ໄປ ຫັ້ນລະພີ່ນ້ອງເນາະ ຈັ່ງໃດກໍຄລິບນີ້ກໍຊິໄດ້ລ່ຳລາພໍ່ແມ່ພີ່ນ້ອງໄປພຽງເທົ່ານີ້ກ່ອນເດີພີ່ນ້ອງເດີເນາະ. ດຽວພຸ້ນລະບາດນີ້ພີ່ນ້ອງເອີຍ ຊິເດີນທາງໄປບ້ານແກ້ງທອງ ພົບເຈີກັນເນາະ ເຂດຂອງທາງໜອງຫົວເນາະ ເພາະວ່າທາງບໍ່ຈັນນີ້ເພິ່ນໄປນຳບໍ່ຊຽງພີ່ນ້ອງເອີຍເນາະ ກໍຊິໄດ້ພາທາງທີມງານກໍໄປອັບເດດເບິ່ງ ເພາະວ່າວຽກງານເຂົາເຈົ້າຢູ່ເຂດນັ້ນ ບໍ່ຊຽງກໍໄປພຸ້ນ ກໍຊິໄດ້ໄປຖ່າຍທຳອັບເດດເບິ່ງນຳກັນອີກບາດນີ້ພີ່ນ້ອງເອີຍເນາະ. ໄປເນາະ ພົບເຈີກັນໃນຄລິບໜ້າ. ຄລິບນີ້ຢູ່ດີມີແຮງ ລ່ຳລວຍເບິດສູ່ຄູ່ສູ່ຄົນ. ບາຍບາຍເດີພີ່ນ້ອງເດີ ສະບາຍດີ.